ສະບາຍດີພີ່ນ້ອງເນາະ, ສຳລັບເຊົ້າວັນໃໝ່ ໃນເວລາ7:43 ກະເປັນພະຄຸນທີ່ມາຈາກພະເຈົ້າທີ່ໄດ້ມອບໃຫ້ກັບພວກເຮົາເນາະ. ມື້ນີ້ຂ້າພະເຈົ້າເອງຢາກຈະມາໜູນໃຈກ່ຽວກັບພະຄຳຂອງພະເຈົ້າ ທີ່ໄດ້ເຄີຍສອນພວກເຮົາກ່ຽວກັບການດຳເນີນຊີວິດ ແມ່ນກະທັງຂ້າພະເຈົ້າເອງ ແລະກະພີ່ນ້ອງທຸກຄົນ. ອາດຈະມີຫຼາຍສິ່ງຫຼາຍຢ່າງທີ່ພວກເຮົາຍັງບໍ່ໄດ້ເຂົ້າໃຈເຖິງຖ້ອຍຄຳຂອງພະເຈົ້າ ແລະ ບາງສິ່ງບາງຢ່າງທີ່ເຮົາຄິດວ່າມັນເປັນສິ່ງທີ່ເຮົາເຮັດຖືກຕ້ອງແລ້ວ, ແຕ່ສິ່ງເຫຼົ່ານັ້ນອາດຈະເປັນສິ່ງທີ່ບໍ່ມີຄຸນຄ່າໃນສາຍພະເນດຂອງພະເຈົ້າ. ສະນັ້ນ ໃນບາງສິ່ງທີ່ເຮົາຄິດວ່າບໍ່ມີຄຸນຄ່າເລີຍສຳລັບມະນຸດ ຫຼື ສຳລັບຄົນທີ່ເຮົາເຮັດກັບເຂົາ, ແຕ່ໃນສາຍພະເນດຂອງພະເຈົ້າອາດຈະແຕກຕ່າງ, ອາດຈະມີຄຸນຄ່າ ຫຼື ມີປະໂຫຍດທີ່ດີທີ່ສຸດໃນຊີວິດຂອງເຮົາ. ສະນັ້ນພີ່ນ້ອງ, ຂ້າພະເຈົ້າຢາກໜູນໃຈໃນພະຄຳພີມາລາໂກເນາະ, ມາລາໂກບົດທີ 3 ຂໍ້ 16 ໃນຊ່ວງທີ່ເປໂຕໄດ້ຮັບການຊົງປ່ຽນຊື່ໃໝ່ມາ ຈາກຊີໂມນມາເປັນເປໂຕ. ໃນຊ່ວງເວລານັ້ນ ຖ້າເຮົາອ່ານໃນຊ່ວງເວລານັ້ນນະ, ເຮົາຈະຮູ້ ແລະ ຄິດວ່າ ອັນນີ້ເປັນຊ່ວງເວລາທີ່ພະເຢຊູໄດ້ປ່ຽນຊື່ຂອງເປໂຕ ແລ້ວກໍມາເປັນ ຈາກຊີໂມນມາເປັນເປໂຕພຽງເທົ່ານັ້ນເນາະ. ແຕ່ເບື້ອງເລິກໆ ເຮົາມາເບິ່ງ ໃນເບື້ອງຕົ້ນນັ້ນ ເປໂຕມີຊື່ວ່າຊີໂມນ. ໃນຄຳວ່າຊີໂມນນັ້ນ ຊີວິດຂອງຊີໂມນໃນເບື້ອງຕົ້ນນະ ລາວເປັນຫຍັງ? ລາວເປັນຊາວປະມົງ, ຕ້ອງໄດ້ພາຍເຮືອອອກກາງທະເລ, ຕ້ອງໄດ້ຢ່ອນອວນ, ຕ້ອງໄດ້ອົດຫຼັບອົດນອນໃນຊ່ວງກາງຄ່ຳກາງຄືນ, ຕ້ອງໄດ້ປະເຊີນກັບພາຍຸຕ່າງໆ ໃນການປະເຊີນໜ້າກັບຄື້ນທະເລໃນເວລາຕ່າງໆເນາະ. ສະນັ້ນເມື່ອເພິ່ນໄດ້ຕິດຕາມພະເຢຊູ, ພະເຢຊູກໍໄດ້ປ່ຽນຊີວິດໃໝ່, ປ່ຽນຊື່ໃໝ່ໃຫ້ລາວກາຍມາເປັນເປໂຕ ແລະ ໃນເປໂຕນັ້ນ ຄືຄຳວ່າສີລາ ຫຼືວ່າກ້ອນຫີນເນາະ. ພະເຢຊູໄດ້ບອກວ່າ ພະອົງຈະສ້າງຄຣິສຕະຈັກເທິງສີລາກ້ອນນີ້ຫັ້ນນະ ແລະ ແດນມໍລະນະຄວາມຕາຍຈະມີໄຊຊະນະຄຣິສຕະຈັກບໍ່ໄດ້. ສະນັ້ນເຮົາມາເບິ່ງວ່າຊີວິດເຮົານັ້ນເປັນເປໂຕ ຫຼື ຍັງເປັນຊີໂມນ. ຂ້າພະເຈົ້າຢາກເອົາໃນຈຸດນີ້ມາແບ່ງປັນ ແລະ ໜູນໃຈພີ່ນ້ອງ. ຢາກໃຫ້ພີ່ນ້ອງເຂົ້າໃຈວ່າ ປັດຈຸບັນນະ ຈາກວັນແລກທີ່ເຮົາບອກວ່າເຮົາເຊື່ອໃນພະເຢຊູ ແລະ ເຊື່ອໃນພະເຈົ້າ, ຊີວິດຂອງເຮົາຍັງເໝືອນເດີມ ຫຼື ໄດ້ຮັບການປ່ຽນແປງໃໝ່ແລ້ວ? ສະນັ້ນ ພີ່ນ້ອງທັງຫຼາຍ, ພີ່ນ້ອງທີ່ຮັກທຸກຄົນ, ຂ້າພະເຈົ້າຢາກໜູນໃຈເລື່ອງການດຳເນີນຊີວິດ, ບໍ່ວ່າຈະເປັນທັງໜຸ່ມໆ, ຄົນທີ່ອາຍຸຫຼາຍແລ້ວກໍຕາມຫັ້ນນະ, ແຕ່ເລື່ອງການດຳເນີນຊີວິດ ເຮົາຜູ້ເຊື່ອໃນພະເຈົ້າ, ເຮົາເປັນລູກຂອງພະເຈົ້າແລ້ວ, ເຮົາຄວນທີ່ຈະຢັບຢັ້ງໃນຫຼາຍສິ່ງຫຼາຍຢ່າງທີ່ເປັນຝ່າຍໂລກ ແລະ ຮູ້ຈັກທີ່ຈະປະຕິເສດໂລກ ແລະ ຮູ້ຈັກທີ່ຈະປະຕິເສດໂລກ. ສະນັ້ນ ເມື່ອເຮົາໄດ້ມາເຊື່ອໃນພະເຢຊູນະ, ພະເຢຊູກໍໄດ້ປ່ຽນຊື່ໃໝ່ ເໝືອນຢ່າງທີ່ເປໂຕ, ເຮົາໄດ້ປ່ຽນຊີວິດໃໝ່, ນັ້ນແຫຼະຄືຊື່ໃໝ່ຂອງເຮົາ. ເຮົາໄດ້ຮັບຊີວິດໃໝ່ແລ້ວ, ເຮົາຈະຕ້ອງເປັນເປໂຕຢູ່ແລ້ວ. ເຮົາເປັນເໝືອນເປໂຕ. ເຖິງແມ່ນບາງຄັ້ງເຮົາປະຕິເສດພະເຢຊູ, ແຕ່ສຸດທ້າຍເຮົາກໍລົງເອີຍມາດ້ວຍດີ, ດ້ວຍພະຄຳຂອງພະເຈົ້າ, ດ້ວຍການໄວ້ວາງໃຈໃນພະອົງ. ສະນັ້ນ ພີ່ນ້ອງທັງຫຼາຍ, ທຸກຄົນທີ່ເຊື່ອໃນພະເຢຊູ ສາມາດທີ່ຈະພິຈາລະນາ ແລະ ກໍເບິ່ງຊີວິດຂອງຕົວເອງວ່າ ເຮົາເປັນຊີໂມນ ຫຼື ເປັນເປໂຕແລ້ວ. ເຮົາຍັງມີຊີວິດແບບຊີໂມນ ຫຼື ເຮົາມີຊີວິດແບບເປໂຕແລ້ວ. ສະນັ້ນ ວັນນີ້ຂໍໃຫ້ພະຄຳທີ່ຂ້າພະເຈົ້າໄດ້ແບ່ງປັນໃຫ້ກັບພີ່ນ້ອງໃນວັນນີ້ນະ ເປັນການໜູນໃຈ, ເປັນການເສີມກຳລັງ, ເປັນບົດວິເຄາະໃຫ້ພີ່ນ້ອງນຳພະຄຳພີຂໍ້ນີ້ໄປວິເຄາະຊີວິດຂອງຕົວເອງວ່າ ຊີວິດຂອງຕົວເອງ ຂອງເຮົານັ້ນ ກຳລັງຢູ່ໃນສະຖານະແບບໃດ? ກຳລັງຢູ່ໃນສະຖານະ 50% ຢ່າງທີ່ແບັດເຕີຣີ ຫຼື 30% ຢູ່ໃນຂີດແດງ ຫຼື 20% ທີ່ຢູ່ໃນຂີດແດງ ຫຼືເຮົາພົ້ນຂີດອັນຕະລາຍເຫຼົ່ານັ້ນແລ້ວຫຼືຍັງ? ອັນຕະລາຍໝາຍຄວາມວ່າແນວໃດ? ໝາຍຄວາມວ່າເຮົາໄດ້ພົ້ນຈາກແບັດທີ່ກຳລັງຈະເສື່ອມສະພາບລົງແລ້ວບໍ່? ສະນັ້ນ ພະຄຳຂອງພະເຈົ້ານັ້ນເປັນເໝືອນ ບາງສິ່ງບາງຢ່າງທີ່ເຂົ້າມາເຕີມເຕັມ. ຖ້າເຮົາຂາດພະຄຳຂອງພະເຈົ້າແລ້ວ, ວັນໜຶ່ງຊີວິດຂອງເຮົາຈະຄ່ອຍໆຫົດລົງ ແລະ ກໍຫົດລົງ. ເໝືອນທີ່ເຊື້ອໄຟໃນແບັດເຕີຣີ ມັນຈະຄ່ອຍໆໝົດລົງໄປ ໝົດລົງໄປ. ພະຄຸນຂອງພະເຈົ້າ ພີ່ນ້ອງ ຢ່າໃຫ້ພະຄຸນຂອງພະເຈົ້າທີ່ມາເຖິງຊີວິດຂອງພີ່ນ້ອງນັ້ນເສຍໄປລ້າ ແລະ ເປັນການປະຕິເສດພະເຢຊູ. ແຕ່ຈົ່ງຮັບພະຄຸນ ແລະ ກໍຈົ່ງໃຫ້ພະຄຸນສະຖິດຢູ່ກັບເຮົາ ແລະ ໃຫ້ພະຄຳຂອງພະເຈົ້າສະຖິດຝັງເລິກໄວ້ໃນຈິດໃຈຂອງພວກເຮົາ ເພື່ອເຮົາຈະໄດ້ຮູ້ວ່າອັນໃດເປັນນ້ຳພະໄທຂອງພະເຈົ້າ, ອັນໃດດີ ແລະ ອັນໃດດີທີ່ສຸດ. ສຳລັບມື້ນີ້ຂໍພະເຈົ້າອວຍພອນພີ່ນ້ອງທຸກຄົນ ແລະ ຂ້ານ້ອຍຢ້ຳສຸດທ້າຍວ່າ ຢ່າເປັນຊີໂມນ ແຕ່ຈົ່ງເປັນເປໂຕ. ຂໍພະເຈົ້າອວຍພອນ.